ສະບາຍດີເດີ ຊາວພຸດທັງຫຼາຍເນາະ, ຕອນນີ້ມີບຸນວາສະໜາມາຮອດຈອດເຖິງແລ້ວເດີ ບ່າວໄມສາຍດ່ວນເນາະ. ຝາກກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນເນາະ. ບ່າວໄມສາຍດ່ວນມາຮອດວັດໂພສີວະນາຣາມ ຫຼືວ່າວັດໜອງຈົວ ເມືອງເລົ່າງາມເນາະ. ເອົາ ເປັນຊ້າງສອງໂຕມາເນາະ, ໃຊ້ມືເດີ ຈັບກ້ອງ ມັນຢາກສັ່ນແດ່ຈັກໜ່ອຍ ກໍຂໍໂທດຂໍອະໄພເນາະ ນຳພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ. ຝາກກົດໄລກົດແຊ ນີ້ສະຖານທີ່ວັດໜອງຈົວ ສະຖານທີ່ສັກສິດແຫ່ງໜຶ່ງເນາະ ຂອງເມືອງເລົ່າງາມ ແຂວງສາລະວັນເດີພີ່ນ້ອງເດີ. ຝາກກົດໄລກົດແຊ ກົດຕິດຕາມ ບ່າວໄມສາຍດ່ວນ. ນີ້ ໂອ້ ພະພຸດທະຮູບເພິ່ນຫຼາຍເດ້ເນາະ. ພາບຢາກສັ່ນແດ່ກໍຂໍໂທດຂໍອະໄພເນາະພີ່ນ້ອງ. ເອົາບຸນນຳກັນ ເບິ່ງຄລິບນີ້ໃຫ້ຈົບເດີພີ່ນ້ອງເດີ, ເບິ່ງຄລິບນີ້ໃຫ້ຈົບ. ກໍໃຫ້ໂຊກໃຫ້ໝານ ສຸຂີຈະເລີນພອນເບິດສູ່ຜູ້ສູ່ຄົນ. ນີ້ເບິດພີ່ນ້ອງ ອົງນາຫຼອກນາລາຍ ເສືອສິງເນາະ ມີເບິດທຸກຢ່າງ. ນີ້ກຸຕິເພິ່ນກໍງາມເລີຍເນາະ. ກຸຕິເພິ່ນກໍງາມເນາະ. ນີ້ ໂອ້ ເບິ່ງນີ້ຢາກເຫຼື້ອມ ຕາເວັນບໍ່ທັນຕົກນີ້ ຍັງສູງຢູ່. ເລີກປະຊຸມເນາະ ເລີກລວມ ເຫັນມານີ້ ອົງລືສີ ອົງລືສີເນາະ ວັດໜອງຈົວເນາະ. ສັດທາສ້າງປະຕູໂຂງ ພໍ່ອອກ ພອນປະເສີດ. ຝາກກົດໄລກົດແຊ ກົດຕິດຕາມ ບ່າວໄມສາຍດ່ວນເດີ. ໄປ ຍ່າງຕໍ່ເຮົາ. ຂໍອະນຸຍາດຄູບາເດີ. ຂ້ານ້ອຍຖ່າຍວິດີໂອ ຖ່າຍວິດີໂອ. ເອົາ ຈັກໜ່ອຍຕັດຕໍ່ພາບມາໃສ່ພີ່ນ້ອງເນາະ. ນີ້ຍ່າງລົງມາກຳລັງຊິຮອດສະຖານທີ່ເບື້ອງລຸ່ມເນາະ. ນີ້ ໂອ້ ຄັ້ງແລກໃນຊີວິດຂອງບ່າວໄມສາຍດ່ວນເດ້ ໄດ້ມາພົບມາພໍ້ ໄດ້ມີບຸນວາສະໜາ ໄດ້ມາຮອດຈອດເຖິງວັດໜອງຈົວ. ນີ້ ໂອ້ ພຸດທະຮູບ ນີ້ ໂອ້ ສະຖານທີ່ງາມໆ ງາມ. ເກືອປາບໍ່ນີ້? ເຂດອະໄພຍະທານ ເກືອປາ ແລະ ປ່ອຍສັດ. ນີ້ ໂອ້ ງາມໆໆ ຂໍອະນຸຍາດກ່ອນເດີ ຄາວໜຶ່ງ ໝ່ອມຈົວເອີຍ. ເກັບພາບງາມໆ ຝາກພີ່ຝາກນ້ອງກ່ອນ ທາງໄກ ທາງໄກ. ອົງພະພຸດທະຮູບເພິ່ນສ້າງໄວ້ຫຼາຍອົງຂະໜາດ. ອົງລະ ມູນຄ່າເທົ່າໃດເກາະ? ອົງລະ 5 ລ້ານກີບບໍ່? ສັດທາສ້າງອອກຕົນຍາດໂຍມ ຫຼາຍໝ່ອງຫຼາຍບ່ອນ ທົ່ວທຸກມຸມໂລກວ່າຊັ້ນເນາະ. ນີ້ ເພິ່ນມາເຮັດມາສ້າງໃສ່ ພະອົງໃຫຍ່ເນາະ ຫຼາຍໝ່ອງຫຼາຍບ່ອນ. ສາທຸ ບຸນຄ້ຳນຳສູ່ເດີເນາະ ຢູ່ດີມີແຮງ ເຮັດການເຮັດງານເປັນທີ່ຮັກໃຄ່ຂອງເຈົ້ານາຍເດ້ ຫາເງິນຫາຄຳໃຫ້ໂຊກໃຫ້ໝານປີນີ້. ພຸ້ນ ພະທອງປຸງ ພີ່ນ້ອງ ເບິ່ງ ເບິ່ງ ຊູບ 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 ຊຶບ ນີ້ເນາະ. ໂອ້ ງາມ ງາມ ງາມ. ນີ້ ສັດທາສ້າງຂົວພົມມະໂລກ ປີ 2022 ພີ່ນ້ອງ. ນີ້ ໂດຍທີມງານຈາກນະຄອນຫຼວງວຽງຈັນນີ້ ພ້ອມຄອບຄົວນີ້ 20 ລ້ານກີບ ລວມມູນຄ່າທັງເບິດ 190 ລ້ານກີບ. ໂອ້ ຄັບ ຝາກກົດໄລ ກົດແຊ ກົດຕິດຕາມເນາະ ບ່າວໄມສາຍດ່ວນ. ຈະວ່າເພິ່ນປວດສັດເນາະ ເກືອປາ ເກືອປາ ໂອ້ ປາຫຼາຍ. ທີມງານດຽວເນາະ ທີມງານດຽວ. ກັບບ່າວໄມ້ສາຍດ່ວນເນາະ ມາວຽກຢູ່ເມືອງເລົ່າງາມເນາະ. ງາມຫຼາຍ ໂອ້ ງາມໆ ປະທັບໃຈ ປະທັບໃຈ ປະທັບໃຈຫຼາຍ. ຮະ ຈອກບໍ່ພໍເດ້ ຈອກໃສ່ຫົວອາຫານບໍ່ພໍ. ເຂດພະນີ້ ເຂດອະໄພຍະທານ ເກືອປາ ປ່ອຍສັດເນາະ. ເອົາ ຝາກກົດໄລກົດແຊກົດຕິດຕາມບ່າວໄມ້ສາຍດ່ວນເນາະ ສ້າງຮັກສ້າງແພງສ້າງບຸນກຸສົນນຳກັນເນາະ ທີ່ວັດໜອງຈົວເນາະ. ຈາກຫຼາຍໆມຸມໂລກຮູ້ຈັກວັດໜອງຈົວ ແຕ່ວ່າບ່າວໄມ້ກໍຢູ່ສາລະວັນຄືກັນນະ ແຕ່ວ່າບໍ່ມີໂອກາດໄດ້ມາ. ມື້ນີ້ບຸນຮອດຈອດເຖິງໄດ້ມາເນາະ ມາຮອດຈອດເຖິງ. ເອົາ ອາຍຸໝັ້ນຍືນ ຖືກຫວຍລວຍເບີເບິດສູ່ຜູ້ສູ່ຄົນ ເອົາໂຊກໝານ. ບາຍບາຍ ຄລິບໜ້າພໍ້ກັນໃໝ່. ຮັລໂຫຼ ສະບາຍດີເນາະ ພໍ້ກັບບ່າວໄມ້ສາຍດ່ວນ ບຸນຮອດຈອດເຖິງຈັ່ງໄດ້ມາວັດໜອງຈົວເນາະ. ໜອງຈົວ ເມືອງເລົ່າງາມ ແຂວງສາລະວັນ ພີ່ນ້ອງ. ເບິ່ງເພິ່ນສ້າງພະພຸດທະຮູບໄວ້ ໂອ້ ຫຼາຍ ທາງພຸ້ນກໍງາມ ທາງພີ້ກໍງາມ. ໄປ ປິ່ນໜ້າໄປເບື້ອງພະໃຫຍ່ເດີ ແລ້ວກໍຫວ່ານເລີຍ. ຢືນ ຢືນ ແລ້ວກໍສູດເລີຍ. ຖືວ່າບ່າວໄມ້ສາຍດ່ວນກໍບຸນຫຼາຍສາຍຍາວທີ່ໄດ້ມາເນາະ ໄດ້ມາວັດໜອງຈົວ. ໂອເຄເນາະ. ເອົາ ນີ້ອີກມຸມໜຶ່ງເນາະ ພີ່ນ້ອງເນາະ. ມຸມນີ້ ຫວ່າງກີ້ຫັ້ນ ບ່າວໄມ້ສາຍດ່ວນຢູ່ເບື້ອງນັ້ນເນາະ ບ່ອນຄູບາເພິ່ນຢູ່ເນາະ ບ່ອນຢູ່. ແຕ່ວ່າເບື້ອງນີ້ມາເບື້ອງນີ້ລະ ເບື້ອງນີ້ມາມຸມໃຫຍ່ເນາະ. ໂອ້ ງາມຫຼາຍ ງາມຫຼາຍ ພີ່ນ້ອງ. ນີ້ ພະປະທານ ໂອ້ ພະປະທານພອນ. ໄປ ເຮົາຂຶ້ນໄປໄຫວ້ພະທາງເທິງກັນ ໄປ. ໂອ້ ຊິບໍ່ຈວດຈວດບໍ່ນໍ ຄັນໄດນີ້ ຄືວ່າຂະໜາດແທ້ເນາະ. ຂໍອະນຸຍາດບ່າວໄມ້ສາຍດ່ວນສ່ຳນີ້ກ່ອນເດີ ຈັກໜ່ອຍເອົາໃໝ່. ອັນນີ້ຄືພາບມຸມສູງເນາະ ຂຶ້ນມາເທິງ ທ້າວເວດສຸວັນເນາະ ອົງໃຫຍ່ເຕີບ. ນີ້ ມາຮອດອົງພະປະທານພອນ ດຽວຂໍພອນກ່ອນ.